ເນາະ ກໍຄືບ້ານລະເລາະ ຂຶ້ນກັບເມືອງສະໝວຍ. ຫຼັງເກົ່າໆຈັ່ງຊີ້ກໍຈະເລືອນລາງ ຫຼືວ່າບໍ່ມີໃຫ້ທ່ານຜູ້ຊົມໄດ້ຮັບຊົມໄດ້ເຫັນແລ້ວ. ເຂົາເຈົ້າກໍເລີ່ມຈະເອົາກະເບື້ອງເອົາຫຍັງເຂົ້າມາ. ໝູ່ບ້ານນີ້ຢຸດການຖາງປ່າເຮັດໄຮ່ ຫຼືວ່າການຖາງປ່າແບບເລື່ອນລອຍ ແລ້ວຫັນມາປູກເຂົ້າທົດແທນ ໂດຍຈະປູກຢູ່ສອງລະດູ ນັ້ນກໍຄືເຂົ້ານາປີ ແລ້ວກໍນາແຊງ. ຈອມກາງແກ່ ຈອມກາງແກ່. ອາໄສຢູ່ນຳກັນນີ້ ເຂົາເຈົ້າບໍ່ໃຫ້ອອກເຮືອນ ເຂົາເຈົ້າໃຫ້ປຸກເຮືອນຍາວໆ ຄືຈັ່ງຊີ້ ກໍເພື່ອເຕົ້າໂຮມຄວາມສາມັກຄີ. ຢູ່ນຳກັນຈັກຄອບຄົວອ້າຍທັງໝົດ? ຫົກຄອບຄົວ. ຫົກຄອບຄົວ. ອັນນີ້ກໍຫ້ອງໜຶ່ງເນາະ. ຫ້ອງໜຶ່ງ. ໂອ້ ໂອ້ ຂອງແຕ່ປູ່ແຕ່ຍ່າພຸ້ນເດ້. ຄວາມເກົ່າແກ່ນີ້ຈັກປີລະອ້າຍນີ້? ໂອ້ ເສັ້ນທາງໂຫດມາກເນາະ. ຖ້າຝົນນີ້ຖືວ່າໄປບໍ່ໄດ້ເລີຍພີ່ນ້ອງເອີຍ ຄັນຝົນຕົກນີ້ມັນມື່ນ. ໂທ້ ທາງຢ່າງໂຫດເລີຍ. ຮອດແລ້ວເນາະ ອັນນີ້ຊິແມ່ນບ້ານລະເລາະເນາະ. ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຕຸກຢືນຢູ່ທີ່ບ້ານລະເລາະ ເຊິ່ງເປັນບ້ານທີ່ຕິດກັບຕະເຂັບຊາຍແດນລາວຫວຽດນາມ ເປັນໝູ່ບ້ານສຸດຊາຍແດນລາວຫວຽດນາມເລີຍທ່ານຜູ້ຊົມເນາະ. ເຊິ່ງໝູ່ບ້ານນີ້ຕັ້ງຢູ່ເທິງພູ ຕິດກັບສາຍພູ ຫຼືວ່າເຮົາເອີ້ນວ່າເປັນສາຍພູຫຼວງກໍໄດ້ເນາະ. ທາງດ້ານຂ້າງຂອງບ່າວຕຸກນີ້ ນັບຕັ້ງແຕ່ນີ້ທາງດ້ານໜ້າໄປຫາດ້ານຫຼັງນີ້ ເຂົ້າໄປໜ້າຈະປະມານ 13 ກິໂລແມັດ ກໍຈະຮອດຊາຍແດນເນາະ ລາວຫວຽດນາມທ່ານຜູ້ຊົມເນາະ. ແຕ່ວ່າສາຍພູນີ້ກໍເຂົາເຈົ້າຈະຍຶດຖືເອົາກາງຂອງພູນັ້ນເປັນຫຼັກໝາຍເນາະ ເປັນຂີດຫຼັກໝາຍ. ນັບຕັ້ງແຕ່ກາງແຕ່ພູລົງໄປພຸ້ນເປັນດິນຫວຽດ ແຕ່ກາງພູຕົວນີ້ລົງມາພີ້ເປັນດິນລາວພີ່ນ້ອງເນາະ. ອັນນີ້ຄືໝູ່ບ້ານສຸດທ້າຍເນາະ ຂອງດິນລາວເນາະ ກໍຄືບ້ານລະເລາະ ຂຶ້ນກັບເມືອງສະໝວຍ ແຂວງສາລະວັນ. ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າປະໂກະພີ່ນ້ອງເນາະ ມີທັງໝົດໜ້າຈະປະມານ 30 ປາຍກວ່າຫຼັງຄາເຮືອນເນາະ. ໝູ່ບ້ານນີ້ນັບຖືຜີພີ່ນ້ອງເນາະ ວິຖີຊີວິດຍັງແບບດັ້ງເດີມ. ໃນແຕ່ກ່ອນເນາະ ເຮືອນຂອງຊາວບ້ານຊົນເຜົ່າປະໂກະນີ້ຈະເປັນເຮືອນມຸງໃບຫຍ້າເນາະ ເປັນເຮືອນມຸງຫຍ້າໃນສະໄໝແຕ່ກ່ອນເລີຍເນາະ. ມາເຖິງປັດຈຸບັນນີ້ເຂົາເຈົ້າເລີ່ມມີການປຸກ ເລີ່ມມີການສ້າງເນາະ ເຮືອນຫຼັງໃໝ່ແບບໃໝ່ຂຶ້ນມາແລ້ວ. ເຮືອນຫຼັງເກົ່າໆຈັ່ງຊີ້ກໍຈະເລືອນລາງ ຫຼືວ່າບໍ່ມີໃຫ້ທ່ານຜູ້ຊົມໄດ້ຮັບຊົມໄດ້ເຫັນແລ້ວ ຄືດັ່ງເຮືອນຫຼັງນັ້ນເນາະ ກໍເລີ່ມມ້າງແລ້ວ. ເຂົາເຈົ້າກໍເລີ່ມຈະເອົາກະເບື້ອງເອົາຫຍັງເຂົ້າມາໃຊ້ເນາະ ຫຼືວ່າມາມຸງເພື່ອຈະໃຫ້ມັນກຸ້ມດົນໃນອະນາຄົດເບື້ອງໜ້າທ່ານຜູ້ຊົມ. ອັນນີ້ຄືເຂົ້ານາເນາະ ເຂົ້ານາຂອງຊາວບ້ານ ທັງໝົດໃນໝູ່ບ້ານນີ້ 30 ປາຍກວ່າຫຼັງຄາເຮືອນ ໃນເປັນເວລາຜ່ານໄປປະມານ 2 ປີພີ່ນ້ອງເນາະ. 2 ປີນີ້ແມ່ນຊາວບ້ານນີ້ແມ່ນຈະບໍ່ໄດ້ ເຂົາເອີ້ນວ່າເປັນການ ໝູ່ບ້ານນີ້ຢຸດການຖາງປ່າເຮັດໄຮ່ ຫຼືວ່າການຖາງປ່າແບບເລື່ອນລອຍ ແລ້ວຫັນມາປູກເຂົ້າທົດແທນ ໂດຍຈະປູກຢູ່ສອງລະດູ ນັ້ນກໍຄືເຂົ້ານາປີ ແລ້ວກໍນາແຊງ ຫຼືວ່າພາສາໄທເອີ້ນວ່ານາປັງພີ່ນ້ອງເນາະ. ຄອບຄົວໜຶ່ງນີ້ໜ້າຈະປະມານຕົກຢູ່ປະມານ 50 ກວ່າກະສອບ ໄລ່ໃສ່ລາຍໄດ້ຕ່ຳສຸດກໍຄືປະມານ 50 ກະສອບເນາະ. ກໍຖືວ່າກຸ້ມຢູ່ກຸ້ມກິນຕໍ່ຄອບຄົວໜຶ່ງພີ່ນ້ອງເນາະ. ສຳລັບນາຂອງຊາວບ້ານເພິ່ນກໍຈະນີ້ແຫຼະ ໄປຕາມລ້ອງຫ້ວຍ ຫຼືວ່າຕາມສາຍເຊນີ້ລົງໄປພຸ້ນແຫຼະ ຮອດລຸ່ມ ຮອດເມືອງສະໝວຍເລີຍ. ເຊິ່ງວ່າເຊນີ້ກໍຈະເປັນສາຍຫ້ວຍອາເມີຍເນາະ ອາເມີຍ 1 ອີເມີຍ 1 ອີເມີຍ 2 ອີ່ຫຍັງປະມານນີ້ທ່ານຜູ້ຊົມ. ອັນນີ້ຄືຄວາມປ່ຽນແປງເນາະ. ໃນໝູ່ບ້ານນີ້ ບ່າວຕຸກບໍ່ເຄີຍເດີນທາງມາຈັກເທື່ອ ເປັນຄັ້ງແລກທີ່ເດີນທາງມາ ແລ້ວກໍເລີ່ມມີເສົາໄຟ ເສົາໄຟທີ່ທ່ານຜູ້ຊົມແນມເຫັນນີ້ກໍຄືເປັນເສົາໄຟທີ່ຈະໃຊ້ທົດລອງການນຳໃຊ້ ເປັນໝູ່ບ້ານແລກຂອງເມືອງສະໝວຍທີ່ຈະມີການຕິດຕັ້ງຊົມໃຊ້ໄຟຈາກໂຊລາເຊວທີ່ເພິ່ນຈະຕິດພະລັງແສງຢູ່ທາງດ້ານເທິງ ເປັນແຜ່ນແສງທີ່ໃຫຍ່ ເປັນຂະໜາດໃຫຍ່ ແລະ ທົດລອງໃຊ້ພາຍໃນໝູ່ບ້ານນີ້ຈຳນວນ 30 ປາຍຫຼັງຄາເຮືອນນີ້ກ່ອນໝູ່ເລີຍທ່ານຜູ້ຊົມເນາະ. ຖືວ່າຍິນດີກັບຊາວບ້ານເພິ່ນທີ່ວ່າຈະໄດ້ໄຟແສງສະຫວ່າງເນາະ ເຂົ້າມາຊົມໃຊ້ແຕ່ລະໃນຄົວເຮືອນແຫຼະທ່ານຜູ້ຊົມ. ອັນນີ້ເພິ່ນເລີ່ມສ້າງເຮືອນແລ້ວພີ່ນ້ອງເນາະ ເຮັດເຮືອນ ຊິເຮັດເຮືອນໃໝ່ໃນນີ້ເນາະ. ມາຊ່ວຍກັນ ຊ່ວຍກັນ ມຸງກະເບື້ອງແນ່ເນາະ. ສັງກະສີ ໂອ້ ສັງກະສີບໍ່? ໂອ້ ນີ້ຊິມຸງກະເບື້ອງ ມຸງສັງກະສີ. ຕໍ່ໄປນີ້ບໍ່ມີແລ້ວເນາະ ແບບນີ້ເນາະ. ໝົດແລ້ວ ເຮືອນຍຸກເກົ່າ ສະໄໝເກົ່າແບບນີ້ບໍ່ມີແລ້ວເນາະ. ເຫຼືອໄວ້ພຽງໃນຕຳນານ. ໂອ້ ຊິກາຍເປັນຕຳນານແລ້ວພີ່ນ້ອງເອີຍ ບາດນີ້ເນາະ. ເຮືອນແບບບູຮານດັ້ງເດີມຄືຈັ່ງຊີ້ ກໍຈະກາຍເປັນລັກສະນະຄືຈັ່ງຊີ້ເນາະ ເປັນເຮືອນມຸງກະເບື້ອງ. ນີ້ພີ່ນ້ອງ ອັນນີ້ຄືເຮືອນບູຮານດັ້ງເດີມເນາະ ສະໄໝແຕ່ກ່ອນ ຍຸກກ່ອນ ສະໄໝກ່ອນ ເຂົາເອີ້ນເອົາໃບເຊີຍ ໃບຫວາຍເນາະ ຕາມປ່າຕາມດົງນີ້ແຫຼະ ຕາມພູເຂົາ. ບາງຄົນກໍຈະເອົາໃບຕອງຄໍ ຫຼືວ່າຈະເປັນໃບຫຍ້າແຝກ ຫຍ້າຄາ ຫຍັງຕ່າງໆ ເອົາມາມຸງເຮືອນເນາະ. ຄວາມທົນທານຂອງມັນກໍໜ້າຈະກຸ້ມຢູ່ປະມານ 5 ຫາ 10 ປີເນາະ ກໍຈະໄດ້ໄຖຫຼັງຄາໃໝ່ເນາະ. ແຕ່ສຳລັບຝາມີຫຍັງຕ່າງໆນັ້ນກໍຈະຍັງທົນທານຢູ່ເນາະ. ອັນນີ້ຄືເຮືອນແບບບູຮານດັ້ງເດີມເລີຍພີ່ນ້ອງ. ມີຂັ້ນໄດທາງຂຶ້ນ ໂອ້ ຫຼາຍທາງເລີຍ ທາງພຸ້ນທາງລົງຊານ ທາງຂຶ້ນທາງນີ້. ອັນນີ້ກໍເປັນຊານເນາະ ຕົວນີ້ກໍເປັນທາງຂຶ້ນນີ້. ໂອ້ ຫຼາຍທາງພີ່ນ້ອງເອີຍ. ນີ້ ເຂົາເຈົ້າເລີ່ມຖອນເນາະ ຖອນກະເບື້ອງເພື່ອຈະປຸກເຮືອນເນາະ ຢູ່ຫຼາຍໆປີໄປແລ້ວ. ຈະມີຫ້ອງຄົວຢູ່ສອງທາງແລ້ວນີ້ເນາະ. ໂອ້ ອັນນີ້ເປັນຫ້ອງນອນ ອັນນີ້ກໍຫ້ອງນອນເນາະ ພໍ່ເຖົ້າເນາະ. ສະບາຍດີ ນີ້ບ້ານຊວນ. ໂອ້ ດັງໄຟຕົ້ມນ້ຳເນາະ. ຈອມກາງແກ ຈອມກາງແກ. ນີ້ພໍ່ເຖົ້າແມ່ເຖົ້າເພິ່ນນັ່ງຜິງໄຟພີ່ນ້ອງເນາະ ດັງໄຟຕົ້ມນ້ຳພ້ອມນີ້ເນາະ. ຄັກເນາະນີ້ ອາຍຄວັນມັນຂຶ້ນໄປໃສ່ຫຼັງຄາເນາະ ເຮັດໃຫ້ມັນເປັນ ເອີ້ນວ່າເປັນຄາບ ແລ້ວກໍມັນຈະດຳເນາະ. ແລະ ເຄື່ອງຂອງທີ່ເພິ່ນສານເຮືອນຫຍັງຕ່າງໆນີ້ ມັນກໍຈະທົນທານເນາະ ເພາະວ່າມອດມັນຈະບໍ່ກິນພີ່ນ້ອງເນາະ. ນີ້ທາງດ້ານນັ້ນກໍຈະເປັນຊານ ຫຼືວ່າມີຫ້ອງຂັ້ນອີກ ເຄິ່ງກາງນີ້ຈະເປັນບ່ອນນອນ ທາງພຸ້ນກໍຈະເປັນ ຄືຊິແມ່ນເປັນຂອງລູກຊາຍລູກໃພ້ເນາະ. ເຮັດຢູ່ເຮັດກິນນີ້ຈະຢູ່ທັງສອງຟາກເດ້ພີ່ນ້ອງເອີຍ. ເຂົາເຈົ້າຈະບໍ່ເຮັດກິນລວມກັນ ເພາະວ່າຮີດຂອງເຂົາເຈົ້ານີ້ຫ້າມ ທາງພໍ່ເຖົ້າແມ່ເຖົ້ານີ້ກັບທາງລູກໃພ້ນີ້ຢູ່ໃກ້ກັນ ຈະຢູ່ຄົນລະທາງ ແຕ່ສາມາດເຮັດຢູ່ເຮັດກິນແລ້ວແບ່ງໄປປັນກັນກິນໄດ້ເນາະ. ແຕ່ເຮັດເຮືອນນີ້ຈະລວມໆກັນໄປຈັ່ງຊີ້ ແລ້ວກໍມີຝາຂັ້ນໄວ້ ນອນຢູ່ນີ້ເລີຍ. ເບະຕັງໃນເລີຍ. ໂອ້ ນອນຢູ່ນີ້ເລີຍພີ່ນ້ອງເນາະ. ຫຼາຍປີແລ້ວບໍ່ເຮັດເຮືອນນີ້? ແຕ່ກ່ອນກູໝໍ. ໂອ້ ແຕ່ກ່ອນກູໝໍ. ເນາະ ສ່ວນຫຼາຍນີ້ເຂົາເຈົ້າຈະເປັນ 8 ປີ 8 ປີເນາະ. ໂອ້ ສ້າງມາ 8 ປີແລ້ວພີ່ນ້ອງເນາະນີ້. ປ້າ ນີ້ເຂົາເຈົ້າເອົາໃບເຊີຍ ໃບຫວາຍເນາະ ເຮັດນີ້ເນາະ. ນີ້ ນີ້ພີ່ນ້ອງ ນີ້ ອັນນີ້ຄືຫຼັງຄາເນາະ. 8 ປີແລ້ວໄດ້ເຮືອນຫຼັງນີ້ໄດ໋ເນາະ ຖືວ່າມາດຕະຖານເລີຍເນາະ. ແມ່ເຖົ້າກໍໄດ້ອອກໄປໃນເມືອງຢູ່ບໍ່? ເຄີຍໄປຫຼິ້ນໃນເມືອງຢູ່ບໍ່? ເມືອງສະໝວຍໄປຢູ່ບໍ່? ບໍ່ໄດ້ໄປເລີຍເມືອງ. ໂປະ ໂປະເມືອງ ຕະເບີນໂປະ ວີ ວີກະໂປະ. ໂອ້ ວີກະໂປະ. ເນາະ ໄປຢູ່ເພິ່ນວ່າເນາະ. ແຕ່ບ່າວຕຸກກໍບໍ່ທັນເກັ່ງໃນການສື່ສານ ເພາະວ່າເດີນທາງມາຄັ້ງແລກ. ລູກລະມານີ້ເທື່ອທຳອິດ ເທື່ອດຽວ ເທື່ອແລກ ມາຮຽນຮູ້ ມາສຶກສາວິຖີຊີວິດ. ກໍຊິປະມານນີ້ພີ່ນ້ອງເນາະ. ຢູ່ກັບພໍ່ເຖົ້ານີ້ເນາະ ນັ່ງຜິງໄຟ ຕົ້ມນ້ຳເນາະ. ເມື່ອເວລາມີແຂກມີຄົນມາ ເຂົາເຈົ້າກໍຈະເອົາໃສ່ກະຕິກໃສ່ຫຍັງເພື່ອຮັບແຂກຮັບຄົນ. ອ້າວ ຂອບໃຈເດີ. ໂອ້ຍ ຢູ່ດີມີແຮງ ບ້ານຊວນ. ອ້າວ ກໍຊິປະມານນີ້ພີ່ນ້ອງເນາະ ເປັນໝູ່ບ້ານຊົນເຜົ່າປາໂກະ. ນີ້ເຂົາເຈົ້າຈະເລີ່ມດຶງໄຟເຂົ້າແລ້ວນີ້. ຕໍ່ໄປພໍ່ເຖົ້າແມ່ເຖົ້າ ປູ່ຍ່າຕາຍາຍເພິ່ນກໍຈະໄດ້ມີໄຟໂຊລາເຊວເນາະ ເປັນແສງສະຫວ່າງໃນຍາມຄ່ຳຄືນຊົມໃຊ້ແລ້ວພີ່ນ້ອງເນາະ. ເປັນການທົດລອງໃຊ້ໝູ່ບ້ານແລກຂ ອງເມືອງສະໝວຍຢູ່ໃນເຂດນີ້ ທີ່ມີໄຟຟ້າໂຊລາເຊວນີ້ດຶງເຂົ້າໃນແຕ່ລະຫຼັງຄາເຮືອນ ຫຼືວ່າຄົວເຮືອນ. ອັນນີ້ເຂົາເອີ້ນວ່າການພັດທະນາເນາະ ພີ່ນ້ອງເນາະ, ການພັດທະນາຂອງຊາວບ້ານໃນເຂດນີ້ ທີ່ພັກລັດເພິ່ນເອົາໃຈໃສ່ໃນການດູແລປະຊາຊົນໃຫ້ມັນທົ່ວເຖິງເນາະ ຫຼືວ່າຄ່ອຍເປັນຄ່ອຍໄປ ພີ່ນ້ອງເນາະ. ພຸ້ນ ທາງດ້ານເທິງນັ້ນກໍເປັນຫຼັກພະລັງງານ ເຂົາເອີ້ນວ່າຫຼັກຕວດສອບສະພາບອາກາດ ຫຼືວ່າອຸນຫະພູມເນາະ ຕັ້ງຢູ່ເທິງພູ. ໝູ່ບ້ານເພິ່ນນີ້ລົມພັດເຢັນສະບາຍເລີຍນະ ພີ່ນ້ອງ. ອັນນີ້ກໍຄືເຂົ້ານາເນາະ, ແຖວນີ້ເຂົາເຈົ້າຈະກ່ຽວເຂົ້າເນາະ ທີ່ເປັນເຂົ້ານາ ນາແຊງ ພີ່ນ້ອງເນາະ, ເປັນເຂົ້ານາແຊງທີ່ເຂົາເຈົ້າຫາກໍເລີ່ມເຮັດແລ້ວມານີ້ເນາະ. ຜົນຜະລິດເຂດນີ້ເຮັດນາຢູ່ສອງລະດູເນາະ, ກໍຖືວ່າກຸ້ມຢູ່ກຸ້ມກິນເລີຍແຫຼະ. ເຂົາເຈົ້າກໍຈະມາຕາກ, ຫຼັງຈາກຕາກແລ້ວເຂົາເຈົ້າຈຶ່ງຈະໄປຕຳເນາະ. ແຖວນີ້ຍັງຕຳຢູ່ເດ້ ເພາະວ່າໂຮງສີນີ້ຍັງບໍ່ທັນມີເຂົ້າມາເທື່ອເນາະ. ສັງເກດຈາກເສັ້ນທາງທີ່ບ່າວຕຸກເດີນທາງມານັ້ນແຫຼະເນາະ ກໍຖືວ່າຫຍຸ້ງຍາກພໍສົມຄວນ. ແລະ ໃນເມື່ອກ່ອນຈົນເຖິງປັດຈຸບັນນີ້ເນາະ ກໍຍັງໃຊ້ແຜ່ນໂຊລາເຊວນີ້ ໂຊລາເຊວໂຕນ້ອຍໂຕໃຫຍ່ເນາະ ເພື່ອໄຕ້ເນາະ. ຖ້າມື້ໃດມີອາກາດສົດຊື່ນແຈ່ມໃສ ຫຼືວ່າອາກາດດີເນາະ ແດດອອກນີ້ ແຜ່ນໂຊລາເຊວນີ້ມັນກໍຈະສາກຈະທຳງານ ເຮັດໃຫ້ມີໄຟຊົມໃຊ້ໃນຍາມກາງຄືນເນາະ ເບິ່ງໜັງເນາະ ໂທລະທັດເນາະ ຫຼືວ່າຊາກແບັດເຕີຣີກໍໄດ້ເນາະ. ສະບາຍດີ. ເອົາ ອັດແລ້ວຕຶມ ປາທີສອງ ເອົາຕຶມ. ໂອ້ ນອນບໍ່? ພັກຜ່ອນ. ໂອ້ ໂອ້ ຜູ້ບ່າວຜູ້ສາວບໍ່ນີ້? ຫຍອກກັນຢູ່. ອ້າວ ພີ່ນ້ອງ ບ້ານເພິ່ນເຂດນີ້ກະ ດິນກໍຈະເປັນແບບດິນຫຼຸບໆ ດິນໂນນໆເນາະ. ພີ່ນີ້ຖືກຂຶ້ນໄປສຳພາດ ພໍດີໄປເຈີຄູ່ບ່າວສາວກຳລັງນອນຢູ່ ພີ່ນ້ອງເອີຍ. ອັນນີ້ເປັນບ່ອນອາບນ້ຳ. ໂອ້ ມີລະບົບນ້ຳປະປາ ເຂດນີ້ນະ ມີລະບົບນ້ຳປະປາ ເປັນນ້ຳທີ່ວ່າຄືຊິແມ່ນຕໍ່ມາແຕ່ເທິງພູບໍ່ ຫຼືວ່າຕໍ່ແຕ່ແທ່ງມາແຕ່ເທິງພູແລ້ວນຳໃຊ້ເຂົ້າໃນໝູ່ບ້ານ. ເຂົາເຈົ້າຈະມີບ່ອນອາບນ້ຳ ບ່ອນລ້າງຖ້ວຍຕ່າງຫາກ ໂດຍທີ່ວ່າບໍ່ປົນກັນ ບໍ່ປົນກັນຢູ່ໃນເຮືອນ. ນີ້ ຖ້າເຮົາປົນກັນຢູ່ໃນເຮືອນນີ້ ມັນຈະເຮັດໃຫ້ເດີ່ນເຮືອນເປິເປື້ອນ. ແຕ່ວ່າສັງເກດວ່າມາໃນໝູ່ບ້ານນີ້ ເຮືອນຊານເພິ່ນນີ້ສະອາດສະອ້າງເນາະ ບໍ່ເປິບໍ່ເປື້ອນເນາະ ສະດວກສະບາຍເລີຍ. ນີ້ ອັນນີ້ຄືເຮືອນຂອງຊົນເຜົ່າປາໂກະເນາະ. ນີ້ ອັນນີ້ກໍຊິເປັນອີກຫຼັງໜຶ່ງ. ຫຼັງນີ້ຈະຕິດກັນກັບສາຍພູ ແລ້ວກໍລົງໄປນີ້ກໍຈະເປັນທ້ອງໄຮ່ທ້ອງນາ ພີ່ນ້ອງ. ໂອ້ ການອອກແບບປະຕູເຮືອນເພິ່ນເນາະ ການອອກແບບປະຕູເຮືອນເພິ່ນ ໂອ້ ບໍ່ທຳມະດາ ພີ່ນ້ອງເນາະ. ຖືວ່າຫາມາເຫັນແຖວນີ້ ຖືວ່າການອອກແບບເຮືອນຊານຂອງເຂົາເຈົ້ານີ້ຖືວ່າດີງາມຄັກ ພີ່ນ້ອງເນາະ. ບໍ່ມີທີ່ຕິ. ອັນນີ້ຄືການອອກແບບເຮືອນ ເຮັດເຮືອນ ເຮັດປະຕູ ເຮັດຫຍັງຕ່າງໆ ທຳມະຊາດ ບວກກັບທຳມະຊາດທີ່ສວຍງາມເນາະ. ເຂດນີ້ກໍມີລົດໄຖເດ້ ເຂົາເຈົ້າເອົາລົດໄຖເຂົ້າມາປຸບ ມີລົດໄຖດຶງເອົາເນາະ ເອົາໃສ່ສາຍພານແລ້ວກໍດຶງເອົາເນາະ. ບາງທີນີ້ຖ້າບໍ່ມີນ້ຳມັນ ເຂົາເຈົ້າກໍຈະຕຳເອົາດ້ວຍມື. ແຕ່ວ່າການຕຳນີ້ຖືວ່ານັບຕັ້ງແຕ່ຈຳຄວາມໄດ້ ຫຼືວ່ານັບຕັ້ງແຕ່ເຮັດວຽກເປັນເນາະ ເຂົາເຈົ້າກໍຈະຕຳຢູ່ແລ້ວ. ແຕ່ນີ້ກໍມີສິ່ງທີ່ອຳນວຍຄວາມສະດວກ ແລ້ວກໍທັນສະໄໝເຂົ້າມາເນາະ. ວິຖີຊີວິດດັ້ງເດີມຄືແຕ່ເກົ່າກໍໜ້າຈະເລືອນລາງຫາຍໄປ ຫຼືວ່າອາດຈະບໍ່ມີໃຫ້ເຫັນໃນອະນາຄົດ. ເດັກນ້ອຍອາດຈະຕຳເຂົ້າບໍ່ເປັນເນາະ ອາດຈະເຮັດວຽກຫຼາຍໆຢ່າງກໍບໍ່ເປັນເນາະ ເພາະວ່າພໍ່ແມ່ນີ້ກໍຖືວ່າຫັນປ່ຽນຄວາມທັນສະໄໝເຂົ້າມາໃຫ້ລູກໆຫຼານໆເນາະ ພີ່ນ້ອງເນາະ. ນີ້ ອັນນີ້ຄືບັນຍາກາດເນາະ ນານີ້ເຮັດນາປັງ ພີ່ນ້ອງເນາະ ນາປັງຫາກະແລ້ວ ແຕ່ວ່ານາປີນີ້ບໍ່ເຫັນເຂົາເຈົ້າເຮັດເນາະ. ຖືວ່າເຂົາເຈົ້າປະເລີຍ ບໍ່ໄດ້ເຮັດເລີຍ ແຕ່ວ່າເຮົາບໍ່ຮູ້ວ່າເຂົາເຈົ້າເຮັດບໍ່ນາປີ ແຕ່ຖ້າຢາກເຮັດນີ້ມັນໜ້າຈະເຮັດໄດ້ແລ້ວເນາະ. ແຕ່ນີ້ຄືທຳມະຊາດ ຂຸນເຂົາ ພູເຂົາທີ່ສວຍງາມ ແຕ່ເຂດນີ້ເຂົາເຈົ້າບໍ່ຖາງເລີຍເດ້. ເຂົາເຈົ້າຈະຢຸດເນາະ 2 ປີມານີ້ເຂົາເຈົ້າຢຸດການຖາງປ່າເລື່ອນລອຍ ຫຼືວ່າການຖາງປ່າເຮັດໄຮ່ເນາະ ຫັນມາເຮັດນາແທນເນາະ. ນີ້ຍອມຮັບຊົມເຊີຍເຂົາເຈົ້າ ປະຊາຊົນເຂດນີ້ເຂົາເຈົ້າພາກັນເຮັດໄດ້ເນາະ ກໍຖືວ່າເປັນການອະນຸລັກຮັກສາປ່າໄມ້ໃຫ້ຄຽງຄູ່ຢູ່ກັບຊາວບ້ານ ຢູ່ກັບປະຊາຊົນຢູ່ໃນເຂດນີ້ເນາະ ເພື່ອດຶງຮັກສາຄວາມອຸດົມສົມບູນຂອງປ່າໄມ້ ຄຽງຄູ່ກັບການຢູ່ກັບທຳມະຊາດໂດຍສົມບູນ ພີ່ນ້ອງເນາະ. ນີ້ ໂຕນີ້ເປັນເຮືອນທີ່ຍາວທີ່ສຸດ ພີ່ນ້ອງເນາະ ເປັນເຮືອນທີ່ຍາວ ແລ້ວກໍໃຫຍ່ ຫຍ່ ແລ້ວກໍກວ້າງທີ່ສຸດ. ເພິ່ນເວົ້າວ່າມີກວ່າ 10 ປາຍກວ່າຄອບຄົວພຸ້ນບໍ ທີ່ອາໄສຢູ່ເຮືອນຫຼັງນີ້ເນາະ. ເປັນເຮືອນໃຫຍ່ທີ່ເຂົາເຈົ້າຢູ່ເປັນລັອກ ເປັນລັອກ ເປັນລັອກ ໃຜລັອກມັນ. ເຫັນບໍ່ ມີປະຕູເນາະ ເປັນປະຕູ ໜຶ່ງ ສອງ ສາມ ສີ່ ເນາະ. ໂຕນີ້ກໍຊິເປັນເຮືອນຄົວ. ໃນເມື່ອກ່ອນ ສະໄໝແຕ່ກ່ອນເລີຍ ເຂົາເຈົ້າຈະຢູ່ລວມກັນຫຼາຍໆກຸ່ມ ຫຼາຍໆຄອບຄົວຢູ່ນຳກັນເນາະ. ການທີ່ເຂົາເຈົ້າຢູ່ນຳກັນຫຼາຍຄອບຄົວ ຕາມທີ່ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນເລົ່າສູ່ກັນຟັງມານັ້ນ ກໍຄືເປັນການສະແດງຄວາມສາມັກຄີເນາະ ຂອງບຸກຄົນເນາະ ຂອງກຸ່ມຄົນ ຫຼືວ່າຂອງຄອບຄົວໃດໜຶ່ງ ຈະມີຜູ້ໜຶ່ງເປັນຫົວໜ້າຄອບຄົວ ຫຼືວ່າເປັນຫົວໜ້າເຜົ່າ ໃນການດູແລລູກເຕົ້າຄອບຄົວ ທີ່ຜູ້ເປັນໃພ້ຜູ້ເປັນເຂີຍເດີນທາງມາອາໄສຢູ່ນຳກັນນີ້ ເຂົາເຈົ້າບໍ່ໃຫ້ອອກເຮືອນ ເຂົາເຈົ້າໃຫ້ປຸກເຮືອນຍາວໆ ຄືຈັ່ງຊີ້ ກໍເພື່ອເຕົ້າໂຮມຄວາມສາມັກຄີ ໃຫ້ລູກຫຼານນີ້ໄດ້ຖືກຕ້ອງປອງດອງກັນເນາະ ເຮັດວຽກເຮັດງານກໍຊ່ວຍເຫຼືອກັນເນາະ. ອັນນີ້ຄືຄວາມເຊື່ອຖືຂອງຊົນເຜົ່າປາໂກະ. ອັນນີ້ກໍຈະປຸກຍາວໆ ກໍຈະເປັນອີກສາມຄອບຄົວບໍ່ຈັກນີ້ ສີ່ ຫ້າ ຫົກ ເຈັດ ໜ້າຈະເຈັດແປດຄອບຄົວພີ່ນ້ອງ ອາໄສຢູ່ນຳກັນ. ມຸງກໍມຸງສັງກະສີແດ່ ມຸງກະເບື້ອງແດ່ເນາະ ອີງຕາມພີ່ນ້ອງ. ຄັກເນາະ ໂພດ ເບິ່ງເຂົາເຈົ້າເອົາໃບເຊີຍໃບຫຍັງມຸງເປັນເຮືອນໃຫຍ່ໆເລີຍເນາະພີ່ນ້ອງເນາະ. ເຮືອນຫຼັງນີ້ເຮືອນໃຫຍ່ຄັກອີ່ຫຼີ. ມີທັງໝົດຈັກຄອບຄົວ? ນີ້ບໍ່ ຫົກຄອບຄົວ. ຫົກບໍ່? ໂອ້ເນາະ ຜູ້ໃດເປັນຫົວໜ້າເຜົ່າຢູ່ນີ້ ເປັນຫົວໜ້າຄອບຄົວໃຫຍ່? ໜ້າຈະເປັນອ້າຍແຫຼະ. ອ້າຍບໍ່? ແມ່ນ. ສຳພາດກັນຈັກໜ້ອຍ ໄປພາມາສຳພາດ. ສະບາຍດີ ສະບາຍດີອ້າຍ. ລາວນີ້ບໍ່? ອ້າຍຟັງພາສາລາວເຂົ້າໃຈຢູ່ເນາະ? ເຂົ້າໃຈດີຢູ່ເນາະ? ເອົາມາ ມາ ປິ່ນມາທາງນີ້ ມັນຈັ່ງເຫັນເຮືອນ ເຫັນເຮືອນລາວ. ອັນນີ້ລະແມ່ນຢູ່ນຳກັນຈັກຄອບຄົວອ້າຍທັງໝົດ? ຫົກຄອບຄົວ. ຫົກຄອບຄົວ ຢູ່ນຳກັນໝົດເລີຍ. ອ້າຍເປັນຫົວໜ້າຄອບຄົວເນາະ ຫຼືວ່າເປັນຫົວໜ້າເຜົ່າຄຸມເລີຍເນາະ? ເພິ່ນແຫຼະ. ໂອ້ ອັນນີ້ທັງໝົດລະຫົກຄອບຄົວເລີຍ ທັງລູກທັງເຕົ້າເນາະ ຄອບຄົວໃຜຄອບຄົວມັນ. ຢູ່ເປັນຫ້ອງເປັນຫ້ອງບໍ່? ຂັ້ນຫ້ອງໃຜຫ້ອງມັນບໍ່? ແມ່ນ. ໂອ້ ຄອບຄົວ ດຽວຕະຫົກຄອບຄົວກະດຸງເນາະ ບໍ່ຕະຫ້ອງ ຫ້ອງກິນເຫຼົ່ານີ້ແຫຼະ. ຢູ່ເປັນຫ້ອງ ເປັນຫ້ອງໃຜຫ້ອງມັນເນາະ. ລູກເຕົ້າກໍຈະຢູ່ເປັນຫ້ອງໃຜຫ້ອງມັນ. ແມ່ນ. ບັດນີ້ເຮັດກິນເດ້ ມີເຕົາໄຟໃຜເຕົາໄຟມັນບໍ່ ຫຼືວ່າເຮັດລວມກັນເລີຍແນວເຮັດກິນ? ຕະຈາລະມາ ຕະຈາລະມາ ຕຸປັດ ຕຸປັດຫ້ອງລະນີ້ແຫຼະ ຕະຈາລະ ຕະຈາໂນກະທະຍາ ຕະໂດບາຣ ຕະກີບາຣ ທະຍອມກັດເດີບໍ່ ມົວໄກຈຽມ ທະເຈີ ຕະກີ ບານຕຸ ໄທປວນຕຸ ປວນຕຸ. ບ່ອນເຮັດກິນນີ້ກະສີ່ບ່ອນ ຄືວ່າສີ່ຫ້ອງ. ສີ່ຫ້ອງ. ໂອ້ ສົມມຸດວ່າມີອາຫານການກິນນີ້ໄປຫານີ້ ແຕ່ງຢູ່ຄົວກິນແລ້ວລະແບ່ງປັນກັນກິນບໍ່ ຫຼືວ່າກິນລວມກັນ? ຄັນບ່ອນເກີ ມາ ມາ ຄັນວ່າອຽມເກີມາ ມາຈາມເກາະ. ໂອ້ ກິນນຳກັນ. ໂອ້ ຫາມາໄດ້ລະກິນນຳກັນໝົດເລີຍເນາະ. ຖ້າວ່າໄດ້ອາຫານແຊບເນາະ. ໄດ້ອາຫານແຊບ ໂອ້ ກິນນຳກັນເນາະ. ບັດນີ້ ແບ່ງກັນ. ບັດນີ້ຂໍຖາມໜ້ອຍໜຶ່ງ ບັດເວລາເຮົາໄປເຮັດວຽກເດ້ ຖາງໄຮ່ຖາງສວນບໍ່ ຫຼືວ່າເຮົາໄປເຮັດນານີ້ ເຮັດລວມກັນເລີຍບໍ່ ຫຼືວ່າເຮັດເປັນຄອບຄົວ ເຂົ້ານ້ຳຊຳປາເລົ້າດຽວກັນບໍ່ ຫຼືວ່າຄົນລະເລົ້າ? ຄືວ່າເຮັດຊ່ວຍກັນ ແລ້ວຄອບຄົວໜຶ່ງກະໄປຊ່ວຍຄອບຄົວໜຶ່ງ. ເຮັດຊ່ວຍກັນ. ໝາຍຄວາມວ່າແຕ່ລະຄອບຄົວນີ້ເຮັດຊ່ວຍກັນ. ແມ່ນ. ໄປເຮັດຂອງຜູ້ນີ້ແລ້ວ ລະໄປຕໍ່ຜູ້ໃໝ່ ຜູ້ໃໝ່ ຜູ້ໃໝ່ໄປເລື້ອຍໆ. ແມ່ນ. ໂອ້ ບັດນີ້ບັດເລົ້າເຂົ້າເດ້ ຍົກຕົວຢ່າງວ່າເລົ້າເຂົ້ານີ້ເປັນຂອງໃຜຂອງມັນບໍ່ ຫຼືວ່ານຳກັນເລີຍ? ຕຸດອກສະຣາວັນເນີຍມັນມາ ມາເລີຍ. ໂອ້ ມາ ກິນມາກະມາ ຂອງໃຜຂອງມັນ. ໂອ້ ເປັນຂອງໃຜຂອງມັນເນາະ. ເລົ້າເຂົ້າ ເລົ້າເຂົ້ານີ້ຂອງໃຜຂອງມັນ ແຕ່ວ່າຢູ່ເຮືອນຫຼັງດຽວຍາວໆນີ້ຈັ່ງຊີ້ເລີຍ. ແມ່ນ. ຢູ່ນຳກັນລວມກັນມານີ້ຈັກປີແລ້ວ? ຄືຕໍ່ແຕ່ແຕ່ມາອີກກີ້ແທ້ 16 ປີເນາະ. ມາຄອຍອັດຕື້ດຸງໂດກກໍ 16 ປີ. ໂອ້ 16 ປີແລ້ວ ອາໄສຢູ່ນຳກັນມານີ້ 16 ປີ. ແມ່ນ. ໂອ້ ຢູ່ເປັນຄອບຄົວຫຼັງເຮືອນຍາວໆ ຄືຈັ່ງຊີ້ເລີຍເນາະ. ແບບເຕົ້າໂຮມຄວາມສາມັກຄີພີ່ນ້ອງເນາະ. ບັດມີວຽກມີງານນີ້ເຮັດຊ່ວຍກັນຈົນໝົດ ແຕ່ລະຄອບຄົວເຮັດຄອບຄົວນີ້ ຄອບຄົວນີ້ ຄອບຄົວນີ້ ໄປຈົນແລ້ວປຸບ ບັດເວລາເກັບກ່ຽວກໍຊ່ວຍກັນຄືເກົ່າ ແຕ່ວ່າເຂົ້ານີ້ເປັນຄອບຄົວໃຜຄອບຄົວມັນເນາະ. ແຕ່ວ່າມີແນວຢູ່ແນວກິນແຊບໆ ແລ້ວມາປັນກັນຢູ່ສູ່ກັນກິນ. ແຕ່ວ່າຖ້າວ່າຜູ້ໃດຜູ້ໜຶ່ງ ຄືຍົກຕົວຢ່າງຄືອ້າຍນີ້ເນາະ ເວົ້າແລ້ວກໍແລ້ວແມ່ນບໍ່? ໝົດຄອບຄົວນະເນາະ ເປັນຜູ້ເວົ້າແລ້ວ ຫົວໜ້າເຜົ່າເວົ້າແລ້ວແລ້ວເນາະ. ຄວບຄຸມມັນເລີຍ. ສະແດງວ່າຄົນທີ່ຢູ່ໃນນີ້ນີ້ກໍເປັນລູກຊາຍເຈົ້າໄປເອົາເມຍແຕ່ງມາຢູ່ເຮືອນຊີ້ບໍ່? ຝ່າຍຜູ້ ມາກໍເຮັດຫ້ອງຕ່າງຫາກ ແລ້ວກໍຄັນຫ້ອງໃຫ້ ດັງໄຟຢູ່ຕ່າງຫາກ. ໂອ້ ລູກຫຼານຢາກຂໍຂຶ້ນໄປເບິ່ງໄດ້ບໍ່? ຂໍເບິ່ງໄປແຕ່ລະຫ້ອງຈົນສຸດໄດ້ບໍ່? Được à? Được. ມັນຊະ Được. ໄດ້ ໄດ້ ໄດ້ເນາະ. ໄດ້ກໍໃຫ້ອ້າຍພານຳທາງເລີຍ ອ້າຍພາໄປເບິ່ງແຕ່ລະຫ້ອງ ເຮົາຢາກຮູ້ປະເພນີວິຖີຊົນເຜົ່າ ການແຕ່ງຢູ່ຄົວກິນຂອງເຂົາເຈົ້າ. ໄປ ຂຶ້ນເບິ່ງຢູ່ ບໍ່ຊັ້ນເຮົາບໍ່ຮູ້ເດ້ເນາະ ເບິ່ງແຕ່ຢູ່ລຸ່ມເຮົາບໍ່ຮູ້. ໄປ ຄອບຄົວອາໄສຢູ່ຫົກຄອບຄົວ. ໂອ້ ກໍຈະເປັນແຕ່ລະຄອບຄົວໄປຈັ່ງຊີ້ເນາະ. ແປັບໜຶ່ງໄດ້ເດີ ຂໍໄຕ້ໄຟກ່ອນຈັ່ງເຫັນຮຸ່ງ. ແປັບໜຶ່ງ. ອໍ ມີໄຟພ້ອມບໍ່? ບໍ່ມີຕິ? ບໍ່ມີເນາະ. ໂອ້ ອັນນີ້ກໍເປັນຫ້ອງ ອັນນີ້ກໍຫ້ອງໜຶ່ງເນາະ. ຫ້ອງໜຶ່ງ. ໂອ້ ອັນນີ້ກໍຫ້ອງໜຶ່ງ ສອງ ໂອ້ ອັນນີ້ກໍສາມ ສາມຫ້ອງແລ້ວພີ່ນ້ອງ. ໂອ້ ທາງດ້ານນອກຈະເປັນຈັ່ງຊີ້ ສີ່ ຫ້າ ຫົກ ໂອ້ ທັງໝົດຫົກຫ້ອງເນາະ. ນີ້ພີ່ນ້ອງ ກໍຈະເປັນຈັ່ງຊີ້. ໂອ້ ໂອ້ ອັນນີ້ຄັກເນາະ ໝໍ້ນີ້ ນີ້ຂໍອະນຸຍາດເບິ່ງແດ່ເດີ. ປ້າ ອັນນີ້ບໍ່ເຄີຍເຫັນຈັກເທື່ອເນາະ. ອັນນີ້ເປັນໝໍ້ບູຮານສະໄໝແຕ່ກ່ອນບໍ່? ເປັນຂອງບູຮານບໍ່? ແມ່ນ ຂອງເກົ່າແກ່ບູຮານນີ້ ໝໍ້ນີ້ເນາະ. ປັດຈຸບັນນີ້ບໍ່ມີແລ້ວ. ຂໍອະນຸຍາດຈັບໄດ້ບໍ່? ຈັບໄດ້ບໍ່? ເລືອກ ເລືອກແກ້ວ ເລືອກ ໄດ້ ໄດ້ ຈັບເບິ່ງເດີ ເຮົາຢາກເຫັນນະ ຊັດເຈນ. ໂອ້ ເປັນໝໍ້ທີ່ມີຫູຈັ່ງຊີ້ເນາະ. ອັນນີ້ນີ້ຂອງເກົ່າແກ່ແຕ່ປູ່ແຕ່ຍ່າພຸ້ນບໍ່ນີ້? ໂອ້ ຂອງແຕ່ປູ່ແຕ່ຍ່າພຸ້ນເດ້. ຄັນສົມມຸດມີຮີດມີຄອງແລ້ວຕ້ອງເອົາໂຕນີ້ແມ່ນບໍ່? ນີ້ພີ່ນ້ອງ ເປັນຮີດເປັນຄອງ ເພາະວ່າເຄີຍເຫັນເຂົາເຈົ້າຂຸດໄດ້ແມ່ນຫຍັງອີ່ຫຍັງຕ່າງໆແຫຼະ ແຕ່ໂຕນີ້ນີ້ສົມບູນແບບທີ່ສຸດເລີຍ. ຄວາມເກົ່າແກ່ນີ້ຈັກປີລະອ້າຍນີ້? ເຊກະໝໍຢ່າງໃດ ເຊກະໝໍລະ ແຕ່ປາງອາໂວ ແຕ່ປາງອາໂວ. ໂອ້ ໂອ້ ແຕ່ສະໄໝປູ່ຍ່າ. ໂອ້ ຊິບໍ່ຮູ້ ແຕ່ປູ່ແຕ່ຍ່າພຸ້ນເລີຍ ຄັນຊິວ່າແລ້ວກໍໄດ້ ຈົນມາເຖິງປັດຈຸບັນນີ້ເນາະ. ນີ້ພີ່ນ້ອງ ອັນນີ້ຄືຂອງເກົ່າແກ່ແທ້ໆເລີຍ. ໂຕນີ້ກໍມີຄ້ອງເນາະ. ອັນນີ້ເຂົາເອີ້ນວ່າປະເນາະປະຫາດນັ້ນແຫຼະເນາະ ນີ້ເນາະ. ມີ ເມື່ອມີງານພີ່ນ້ອງເນາະ ມີງານຕົວຢ່າງວ່າລະປືບບໍ່ເນາະ ຫຼືວ່າແກ້ວດອງສອງຊັ້ນ ແມ່ນຫຍັງຕ່າງໆ ເຂົາເຈົ້າຈະມີໂຕນີ້ໄດ໋ ເຂົາເອີ້ນວ່າປະເນາະປະຫາດໄວ້ຕີ. ອັນນີ້ໝໍ້ທຸ່ມໝໍ້ທອງໂຕນີ້ເນາະ. ອັນນີ້ໝໍ້ທອງນັ້ນລຸ້ນເກົ່ານີ້. ໂອ້ ນີ້ຂອງເກົ່າແກ່ບູຮານເລີຍພີ່ນ້ອງເນາະ. ຂອງຄັກຂອງເທ່ເລີຍ. ຄັ້ງແລກທີ່ວ່າໄດ້ຂຶ້ນມາເຮືອນຂອງພີ່ນ້ອງຊົນເຜົ່າປາໂກະເນາະ ໄດ້ມາເຫັນເຮືອນ ອັນນີ້ຂອງແທ້ເລີຍ. ແຕ່ກ່ອນນີ້ເຄີຍໄດ້ຍິນແຕ່ຊື່ວ່າເຂົາເຈົ້າປຸກກັນຢູ່ເຮືອນຫຼັງຍາວໆຈັ່ງຊີ້ ແລ້ວຢູ່ເປັນຄອບຄົວ ຄອບຄົວ ຂັ້ນຫ້ອງ. ອັນນີ້ເປັນບ່ອນຮັບແຂກ ອັນນີ້ເປັນປະຕູເນາະ. ໂອ້ ນີ້ ໂອ້ ໄຂໄດ້ໂຕນີ້ເນາະ. ນີ້ໆ ໂອ້ ຄັກເວີຍ. ແຂກມາຍາຮອດກະປູກັນຢູ່ນີ້ ແລ້ວກະຫາເຂົ້ານ້ຳຊາມປາມາສູ່ກັນກິນຢູ່ນີ້. ນີ້ໆ ນີ້ ເດ້ ນີ້ ອັນນີ້ໄດ ແຂກມານີ້ເນາະ ແຕ່ລະຄົນຢູ່ນີ້ໝົດເນາະ. ແຂກມາຍາຮອດ ຢູ່ທາງພຸ້ນ ຫານ້ຳຫາໃນໃຫ້ກິນ ໃນນີ້ກໍຄື ປະເພນີລູກຊາຍ. ໃຊ່ ໂຕນີ້ ໂຕນີ້ຂອງພໍ່ກັບແມ່ ຂອງພໍ່ ພໍ່ແມ່. ໂອ້ ເຈົ້າໜາວ ເຈົ້າຜິງໄຟ ຢູ່ກັບແມ່ຕ່າງຫາກຢູ່ນີ້ເນາະ. ຫ້ອງໃຜຫ້ອງມັນເນາະ. ໂຕນັ້ນກໍລູກຊາຍບໍ່? ລູກຊາຍ. ໂອ້ ອັນນັ້ນຂອງລູກຊາຍ. ສາມຄອບຄົວ ຂ້ອຍຄິດວ່າສອງ ບໍ່ແມ່ນ ຢູ່ນີ້ສາມເນາະ. ສາມ. ເຕົາໄຟນີ້ມີສີ່ເຕົາແມ່ນບໍ່ພໍ່? ທັງໝົດສີ່ເຕົາບໍ່ນີ້ ເຕົາໄຟນີ້? ເຕົາໄຟນີ້ສອງ ສອງ ສາມ ສາມເຕົາໄຟ. ທາງນັ້ນກໍມີບໍ່? ຫຼັງເບິ່ງນັ້ນເດ້. ຫຼັງນັ້ນກໍຕ່າງກັນ. ຫຼັງນັ້ນກໍຕ່າງຫາກ. ຈັກເຕົາຢູ່ຫັ້ນເຕົາໄຟ? ສາມຄືກັນ. ເປັນຫົກ. ຫຼັງໃຫຍ່ນີ້ບໍ່ໄດ້ດັງໄຟ. ບໍ່ໄດ້ດັງ. ເປັນບ່ອນຢູ່ບ່ອນນອນ. ແມ່ນເນາະ. ຫົກຄອບຄົວເດ້ເນາະ. ເປັນບ່ອນນອນ ຫຼັງໃຫຍ່ເປັນບ່ອນນອນ. ຫົກເຕົາໄຟ. ເຕົາໄຟຫົກເຕົາ. ເຮັດບຸນເຮັດສິນກໍຢູ່ພຸ້ນແຫຼະ. ໂອ້ ເວລາເປັນເຈັບເປັນໄຂ້ແລ້ວໄປເບິ່ງໄປແຍງກັນຢູ່ພຸ້ນ. ຢູ່ພຸ້ນເນາະ. ແມ່ນ. ເວລາຈັ່ງຢູ່ຄົວກິນແລ້ວຢູ່ພີ້. ເຮັດກິນຫຍັງກໍມາຢູ່ທີ່ພີ້. ລູກໃພ້ແຫຼະປະຈຳການຢູ່ນີ້ເນາະ. ຫຼັກໆແມ່ນລູກໃພ້ແຫຼະປະຈຳການ. ພີ່ນ້ອງເອີຍ ພຸ້ນ ມີຢູ່ສາມເຕົາ. ປ້ານີ້ ອ້າວ ຂອບໃຈເດີພໍ່ເດີ. ໄປ ເຂົ້າໄປເບິ່ງອີກ. ອັນນີ້ເປັນເຮືອນຄົວເນາະ ເປັນເຮືອນຄົວຂອງເພິ່ນ. ອັນນີ້ຊິເປັນເຮືອນນອນ. ລູກສາວກໍນອນຢູ່ນີ້. ນ້ອງລູກສາວ. ໂອ້ ຄັກເນາະ ປະຕູນີ້ລຸ້ນເກົ່າເດ້ນີ້ນະ. ຈະນັບເລື່ອງຫ້ອງນອນ ໜຶ່ງ ສອງ ສອງ ນີ້ ສອງ ຕົວນີ້ ສອງຫ້ອງ ສາມຫ້ອງ ສາມ ຕົວນີ້ ອັນນີ້ກໍແມ່ນບໍ່? ບໍ່ແມ່ນຕິນີ້? ສາມ ສາມ ສາມເນາະ ສາມຫ້ອງ ສີ່ຫ້ອງນີ້ ສີ່ຫ້ອງນີ້ ໂອ້ ຫ້າຫ້ອງນີ້ ຫ້າ ຫົກທາງອອກ ໂອ້ ຫົກຫ້ອງ ເຈັດ ເຈັດເນາະ ແປດຫ້ອງ ທັງໝົດນີ້ແປດຫ້ອງ ຢູ່ນີ້ ຢູ່ນີ້ກໍຜູ້ບ່າວນອນຢູ່ນີ້ ຜູ້ບ່າວ ຄັນຜູ້ບ່າວຢູ່ນີ້ເນາະ ຜູ້ບ່າວນອນຢູ່ນີ້ ໂອ້ ຄັນຢູ່ນີ້ ອັນນີ້ ໂອ້ ຕົວນັ້ນຫ້ອງຮັບແຂກເຂົາເຈົ້າ ຈະໄປຈັ່ງຊີ້ໄດ້ພີ່ນ້ອງເອີຍ ອັນນ້ອຍໆ ແມ່ນເບິດຫ້ອງນອນນີ້ ອັນນີ້ກໍຫ້ອງນອນບໍ່? ນີ້ໆໆ ອັນນີ້ເປັນຫ້ອງນອນບໍ່? ຫ້ອງນອນເນາະນີ້ເນາະ ຕົວນີ້ກໍເປັນຫ້ອງນອນພີ່ນ້ອງເນາະ ຫຼາຍຫ້ອງ ເອົາຫ້ອງນອນນີ້ເຮັດນ້ອຍໆ ເອົາເນາະ ເຈົ້າ ຂຶ້ນມາແມ່ເຖົ້າ ໂອ້ ມີກັອກຢູ່ທາງດ້ານເທິງເນາະ ຕົວນີ້ເປັນຫ້ອງຄົວຕົວນີ້ເນາະ ນີ້ເປັນຫ້ອງຄົວ ສາມເຕົາໄຟ ຄືທາງນັ້ນເນາະ ແປກເຂົ້າໄປ ໂອ້ ນີ້ພີ່ນ້ອງ ບໍ່ແມ່ນ ມີຫ້ອງຄົວໜຶ່ງຕົວນີ້ ນີ້ຕົວນີ້ເຂົາເຈົ້າປະແລ້ວຕົວນີ້ ຕົວນີ້ເປັນຫ້ອງນອນລະ ຕົວນີ້ເປັນຫ້ອງຄົວອີກ ຫ້ອງຄົວໜຶ່ງ ສົງໄສແມ່ຕູ້ເພິ່ນຢູ່ນີ້ ແມ່ຕູ້ຜູ້ຍ່າງມາແຕ່ ອັນນີ້ເປັນຫ້ອງນອນ ຫ້ອງນອນຂອງແມ່ເຖົ້ານີ້ ພີ່ນ້ອງ ແລ້ວກໍມີທາງລົງ ທາງລົງຈະຢູ່ທາງດ້ານນີ້ ທາງດ້ານນັ້ນກໍໄດ້ ນີ້ທາງລົງເນາະ ຂຶ້ນໄດ້ສອງຂ້າງ ເປັນຂ້າງທາງນັ້ນ ຂ້າງທາງນີ້ ຂ້າງທາງນີ້ພ້ອມ ແລະຂ້າງທາງນັ້ນພ້ອມ ໂອ້ ໄດ້ຫຼາຍທາງເຕີບພີ່ນ້ອງເນາະ. ເມື່ອກີ້ນີ້ຂຶ້ນໄປສຳພາດພີ່ນ້ອງເນາະ ສຳພາດເຮືອນຂອງອ້າຍເພິ່ນຢູ່ນີ້ກໍມີ ໂອ້ ຫຼາຍຄອບຄົວເຕີບ ມີທັງໝົດຢູ່ແປດຫ້ອງນອນ ແຕ່ວ່າມີຢູ່ຫົກຄອບຄົວ ເຊິ່ງວ່າເຕົາໄຟມີຢູ່ສີ່ເຕົາໄຟພີ່ນ້ອງເນາະ ໃນການແຕ່ງຢູ່ຄົວກິນ ສຳລັບເຮືອນຂອງເພິ່ນນີ້ ແຕ່ກໍບໍ່ເຄີຍເຫັນຈັກເທື່ອເນາະພີ່ນ້ອງ ໄດ້ຍິນແຕ່ເຂົາເຈົ້າເວົ້າມາ ມື້ນີ້ໄດ້ເຫັນແລ້ວ ໄດ້ເຫັນເຮືອນຂອງເພິ່ນທີ່ວ່າຢູ່ນຳກັນພ້ອມໜ້າພ້ອມຕາ ແຕ່ລະຄອບຄົວ ແຕ່ລະຄອບຄົວທີ່ເຂົາເຈົ້າອາໄສຢູ່ນຳກັນ ເປັນເຮືອນຫຼັງຍາວໆ ຄືຈັ່ງຊີ້ ເປັນຄັ້ງແລກທີ່ບ່າວຕຸກໄດ້ເດີນທາງມາ ແລ້ວໄດ້ຂຶ້ນໄປສອບຖາມຊາວບ້ານກ່ຽວກັບວິຖີຊີວິດການເປັນຢູ່ເນາະ ທີ່ວ່າເຮົາຢູ່ນຳກັນຫຼາຍຄອບຄົວ ລັກສະນະ ຖ້າຊິວ່າອີກຢ່າງໜຶ່ງກໍລັກສະນະຄືບ້ານພັກເລີຍພີ່ນ້ອງເນາະ ຈະຢູ່ເປັນຄອບຄົວ ຄອບຄົວ ຄອບຄົວ ການດຳລົງຊີວິດຂອງເຂົາເຈົ້າຢູ່ໃນແຕ່ລະຄອບຄົວນີ້ກໍຄືຈະອາໄສຢູ່ຮ່ວມກັນເນາະ ແລ້ວກໍມີເຕົາໄຟຂອງລູກໃພ້ເນາະ ຂອງລູກຊາຍ ຂອງພໍ່ເຖົ້າກໍມີເນາະ ຂອງພໍ່ເຖົ້າແມ່ເຖົ້າ ກໍຈະເປັນຂອງໃຜຂອງມັນ ຫ້າມເຮັດຢູ່ເຮັດກິນລວມກັນເນາະ ຈະເປັນຂອງໃຜຂອງມັນເລີຍເນາະ ໃນການແຕ່ງຢູ່ຄົວກິນອີ່ຫຍັງຕ່າງໆ ແລະ ຖ້າສົມມຸດວ່າມີແນວແຊບ ແນວນົວ ແນວຫວານ ແນວຫຍັງ ເຂົາເຈົ້າກໍຈະແບ່ງປັນ ແບບປັນກັນຢູ່ ສູ່ກັນກິນ ແບ່ງກັນກິນ ຫຼືວ່າກິນນຳກັນພີ່ນ້ອງເນາະ ແຕ່ວ່າເຮັດວຽກເຮັດງານນີ້ແມ່ນເຂົາເຈົ້າຈະພາກັນເຮັດລວມກັນ ຂອງຜູ້ນີ້ແລ້ວ ຂອງຄອບຄົວນີ້ແລ້ວ ໄປຕໍ່ຄອບຄົວໃໝ່ໄປເລື້ອຍໆເນາະ ໃນຫ້ອງນອນແຕ່ລະຫ້ອງນະກໍຈະມີ ເຂົາເອີ້ນວ່າເປັນຫ້ອງນອນຄົນໂສດເນາະ ກໍຈະນອນຢູ່ ບໍ່ໄດ້ນອນສ້ວມ ກໍຈະມີແນວຂັ້ນໄວ້ຊື່ໆ ແລ້ວກໍຢູ່ໃນນີ້ເພິ່ນກໍຈະມີຫົວໜ້າເຜົ່າ ຫຼືວ່າເປັນຫົວໜ້າຄອບຄົວທີ່ຄຸມ ເຊິ່ງວ່າຜູ້ໃດຜູ້ໜຶ່ງເວົ້າແລ້ວກໍຖືວ່າແລ້ວໝົດເລີຍເນາະ. ແຕ່ວ່າຖ້າເຮົາມາຄິດເບິ່ງໃນປັດຈຸບັນ ຖ້າເຮົາຢູ່ຄືກັນຈັ່ງຊີ້ ຄືຖ້າຄິດໃສ່ສັງຄົມໃນເມືອງທີ່ມັນພັດທະນາ ຫຼືວ່າຈະເລີນແລ້ວ ກໍອາດຈະຍາກໃນການບໍລິຫານອີ່ຫຍັງຕ່າງໆ ແຕ່ວ່າໃນຊົນນະບົດນີ້ ເຂົາເຈົ້າຍັງນັບຖື ເຊື່ອຖືຈາລີດຮີດຄອງປະເພນີ ຮີດ ຫຍີ່ຄອງຈຽງເນາະ ເປັນຮີດເກົ່າຄອງເດີມທີ່ເຂົາເຈົ້າຍັງນັບຖືຢູ່ ກໍຖືວ່າຜູ້ໜຶ່ງເວົ້າກໍຖືວ່າສຳເລັດ ຫຼືວ່າເສັດສິ້ນ ຫຼືວ່າແລ້ວ. ໃນສະໄໝແຕ່ກ່ອນນີ້ ເຮືອນທີ່ທ່ານຜູ້ຊົມແນມເຫັນນີ້ ບາງທີນີ້ຈະມີຫຼາຍກວ່ານີ້ ມີປະມານ 20 30 ກວ່າຄອບຄົວ ແຕ່ອັນນີ້ມີທັງໝົດມີແຕ່ຫົກຄອບຄົວ ຖືວ່າເຂົາເຈົ້າກໍເລີ່ມຈະແຍກອອກໄປເນາະ ໄປປຸກເຮືອນຫຼັງໃໝ່ ຫຼັງນ້ອຍຫຼັງໃຫຍ່ ລວມໆໄປຄືຈັ່ງຊີ້ເນາະ ໂດຍການແຍກຕົວອອກຈາກພໍ່ຈາກແມ່ ຈາກປູ່ຈາກຍ່າ ແລ້ວກໍໄປຕັ້ງເຮືອນຂອງຕົວເອງ ເພື່ອຈະເປັນການສ່ວນໂຕຂອງຕົວເອງເລີຍ. ແຕ່ວ່າໃນປັດຈຸບັນນີ້ກໍຍັງມີໃຫ້ເຫັນຢູ່ເນາະ ມີຢູ່ຫົກຄອບຄົວທີ່ຍັງອາໄສຢູ່ແບບເກົ່າແກ່ຄືຈັ່ງຊີ້ຢູ່. ຕໍ່ໜ້າໄປກໍອາດຈະບໍ່ໄດ້ເຫັນແລ້ວພີ່ນ້ອງເອີຍ ເພາະວ່າຕໍ່ໜ້າໄປນີ້ເຂົາເຈົ້າກໍອາດຈະ ສິ່ງທີ່ອຳນວຍຄວາມສະດວກ ຄວາມຈະເລີນເຂົ້າມາເນາະ ເຂົາເຈົ້າຫາເງິນຫາຄຳໄດ້ ເຂົາເຈົ້າກໍຈະອອກໄປຢູ່ເຮືອນໃຜເຮືອນມັນ ແລ້ວປະເພນີເຮືອນຊານແບບດັ້ງເດີມຄືຈັ່ງຊີ້ກໍຈະເລືອນລາງຫາຍໄປ. ແຕ່ນີ້ກໍຍັງແບບຍຸກໃໝ່ສະໄໝໃໝ່ຢູ່ເດ້ ເພາະວ່າຍັງເປັນເຮືອນທີ່ວ່າມຸງ ຖ້າເຮືອນແບບເກົ່າແກ່ດັ້ງເດີມແທ້ ຈະເປັນເຮືອນມຸງຫຍ້າຄືຈັ່ງຊີ້ພີ່ນ້ອງເນາະ. ອັນນີ້ເຂົາເອີ້ນວ່າເຮືອນເກົ່າແກ່ດັ້ງເດີມ ແລະ ຝາກໍບໍ່ແມ່ນຝາຄືຈັ່ງຊີ້ ຈະເປັນຝາໄມ້ເຮ້ຍ ຝາໄມ້ກະແຕະເນາະ ມຸງໄມ້ພຸງໄມ້ພາງຫຍັງແຕ່ກ່ອນ. ການມຸງຫຼັງຄາໃນປັດຈຸບັນນີ້ກໍຈະມີອາລູຊິງ ຫຼືວ່າສັງກະສີເຂົ້າມາເນາະ ຕອກເຫຼັກຕະປູ ຈະແຕກຕ່າງໄປແຕ່ຈາກເມື່ອກ່ອນ ແລ້ວກໍຈະມີກະເບື້ອງເຂົ້າມາທົດແທນເນາະ. ຕໍ່ໄປ ອີກປະມານປີໜ້າປີຮື ເຮົາກໍກຳນົດບໍ່ໄດ້ເນາະ ເຮືອນຊານຈັ່ງຊີ້ອາດຈະບໍ່ມີໃຫ້ທ່ານຜູ້ຊົມໄດ້ຮັບຊົມ ຫຼືວ່າໄດ້ເຫັນແລ້ວເນາະ ທ່ານຜູ້ຊົມເນາະ. ເອົາ ສະນັ້ນໃນຄລິບວິດີໂອນີ້ ບ່າວຕຸກກໍເດີນທາງມາ ຕັ້ງໃຈເດີນທາງມາເພື່ອເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານຊົນເຜົ່າປາໂກະ ຢູ່ໃນເຂດຕະເຂັບຊາຍແດນລາວຫວຽດນາມ ຂຶ້ນກັບເມືອງສະໝວຍນີ້ ມາຝາກມາຕ້ອນ ຫຼືວ່າບ້ານຫຍັງກໍ ອ້າຍສີຫອມນີ້ ບ້ານລະເລາະ ມີທັງໝົດປະມານ 30 ປາຍກວ່າຫຼັງຄາເຮືອນ ມາຝາກມາຕ້ອນເນາະ. ແຕ່ກະຍິນດີ ຫຼືວ່າສະແດງຄວາມຍິນດີນຳເພິ່ນເນາະ ໝູ່ບ້ານແຫ່ງນີ້ເລີ່ມມີໄຟແສງສະຫວ່າງຈາກໂຊລາເຊວ ເຊິ່ງເປັນການທົດລອງໃຊ້ໃນໝູ່ບ້ານທຳອິດຂອງເມືອງສະໝວຍ ແລະກະດີໃຈນຳເພິ່ນທີ່ວ່າເພິ່ນໄດ້ລົບລ້າງການຖາງປ່າເລື່ອນລອຍ ຫຼືວ່າການຖາງປ່າເຮັດໄຮ່ແບບເລື່ອນລອຍ ໂດຍທີ່ວ່າຫັນປ່ຽນມາປູກເຂົ້ານາປີນາປັງຢູ່ສອງລະດູ ເຮັດໃຫ້ອາຊີບເນາະ ການງານຂອງຊາວບ້ານຢູ່ໃນເຂດນີ້ໄດ້ຮັບຊີວິດການເປັນຢູ່ທີ່ດີຂຶ້ນ ເຖິງວ່າຈະຫ່າງໄກຈາກໃນເມືອງ ຈາກຄວາມສີວິໄລ ໂດຍເສັ້ນທາງອາດຈະຍັງລຳບາກຢູ່ ແຕ່ວ່າເພິ່ນຢູ່ໃນເຂດນີ້ກໍຖືວ່າຍັງມີຊີວິດການເປັນຢູ່ທີ່ດີຂຶ້ນ ທ່ານຜູ້ຊົມ. ອັນນີ້ຄືສິ່ງທີ່ບ່າວຕຸກຢາກມານຳສະເໜີໃຫ້ທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວ ບໍ່ວ່າຈະເປັນທາງພາຍໃນ ແລະກະຕ່າງປະເທດ ໄດ້ຮັບຊົມກິດຈະວັດປະຈຳວັນວິຖີຊີວິດຂອງຊາວລາວເຜົ່າບຣູປາໂກະ ທາງເມືອງສະໝວຍ ແຂວງສາລະວັນ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ.